ສະມາຄົມນັກຂ່າວແຫ່ງ ສປປ ລາວ ແລະ ອົງການແຄນານາຊາດປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ເປີດສູນອົບຮົມເພື່ອຍົກລະດັບຄວາມຮູ້ຄວາມສາມາດ ແລະ ທັກສະໃຫ້ກັບນັກຂ່າວ ໃນການນຳໃຊ້ອຸປະກອນ ແລະ ເຄື່ອງມືທີ່ທັນສະໄໝໃນຍຸກດິຈິຕອນ ໃນຫົວຂໍ້ການລາຍງານຂ່າວບັນຫາສີຂຽວ ເຊິ່ງໄດ້ຈັດຂຶ້ນໃນລະຫວ່າງວັນທີ 23 ຫາ 27 ມິຖຸນາ 2025. ສູນອົບຮົມດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ມິຖຸນາ 2025 ຢູ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວແຫ່ງ ສປປ ລາວ, ອະດີດຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ມີບັນດາສື່ມວນຊົນຈາກຂະແໜງການຕ່າງໆເຂົ້າຮ່ວມ. ການຝຶກອົບຮົມໃນຄັ້ງນີ້ແມ່ນສືບຕໍ່ຍົກລະດັບຄວາມຮູ້ຄວາມສາມາດ ແລະ ທັກສະໃຫ້ນັກຂ່າວໃນການນຳໃຊ້ອຸປະກອນ ແລະ ເຄື່ອງມືທີ່ທັນສະໄໝໃນຍຸກດິຈິຕອນ ເພື່ອໃຫ້ເຂົາເຈົ້າໄດ້ຜະລິດຂ່າວ, ຜະລິດບົດດ້ວຍຫຼາກຫຼາຍວິທີ, ຫຼາຍຮູບແບບ, ຫຼາຍສີສັນ ແລະ ກະຈາຍຜ່ານຫຼາຍລະບົບສື່ສານໄປເຖິງກຸ່ມເປົ້າໝາຍທັງພາຍໃນ ແລະ ຕ່າງປະເທດ. ໂດຍສະເພາະການພັດທະນາສີຂຽວຍືນຍົງ. ບັນດາຫົວຂໍ້ທີ່ຈະນຳສະເໜີໃນຊຸດອົບຮົມໃນຄັ້ງນີ້ ລວມມີບົດບາດ ແລະ ຄວາມສະເໝີພາບຍິງຊາຍ, ການພັດທະນາສີຂຽວຍືນຍົງ ແລະ ບັນຫາສິ່ງແວດລ້ອມ, ຄວາມປອດໄພໃນການໃຊ້ສື່ສັງຄົມອອນລາຍ, ການຄຸ້ມຄອງສື່, ຈັນຍາບັນນັກຂ່າວ, ການນຳໃຊ້ປັນຍາປະດິດເຂົ້າໃນວຽກງານສື່, ຜະລິດບົດເລື່ອງສັ້ນໃນຮູບແບບຕ່າງໆ ສຳລັບສື່ອອນລາຍ. ພ້ອມນັ້ນຍັງຈະໄດ້ໄປທັດສະນະສຶກສາໃນຫົວຂໍ້ທ່ອງທ່ຽວສີຂຽວຍືນຍົງ ຢູ່ເມືອງວັງວຽງ ແຂວງວຽງຈັນ ເພື່ອໄປເກັບກຳຂໍ້ມູນມາຜະລິດເປັນວິດີໂອເລື່ອງສັ້ນ ເຜີຍແຜ່ຜ່ານສື່ເຟສບຸກ ຫຼື ຢູທູບ ຫຼື ເວັບໄຊ ທີ່ສຳມະນາກອນສັງກັດ ແລະ ສົ່ງໄປແຂ່ງຂັນ, ໂດຍຈະມີລາງວັນທີ 1, ລາງວັນທີ 2, ລາງວັນທີ 3 ແລະ ລາງວັນຊົມເຊີຍ. ບົດໃດທີ່ຖືກຄັດເລືອກໄດ້ລາງວັນທີ 1 ຫາລາງວັນທີ 3 ເຈົ້າຂອງບົດຈະໄດ້ສືບຕໍ່ໄປທັດສະນະສຶກສາຢູ່ຫວຽດນາມໃນທ້າຍປີນີ້ ຫຼືວ່າຕົ້ນປີໜ້າ.